ເຢັນແຮງ. ອຸ້ຍ ແຂງເລີຍ ໜາວ. ເອີຍ ໂຢ what's up ສະບາຍດີເນາະ. ມື້ນີ້ເຮົາກໍຢູ່ທີ່ຫາດລ່ອງເບ້ເນາະ, ເຊິ່ງວ່າມື້ນີ້ພວກເຮົາມາຫຼິ້ນ ສຽງລົມອາດຈະແຮງໜ້ອຍໜຶ່ງ ເພາະວ່າເຮົາບໍ່ມີໄມອີກແລ້ວ. ແຕ່ວ່າມື້ນີ້ມັນອາດຈະມີອີ່ຫຍັງຫຼາຍກວ່າຫັ້ນ ເພາະວ່າວລັອກທົ່ວໄປດານັງເຮົາມັນອາດຈະບໍ່ຈັດເຕັມປານໃດ. ແຕ່ນີ້ເຮົາກໍຈະມາ ແລ້ວກໍຈະມີໝູ່ອີ່ຫຍັງເປັນແກ້ງຜູ້ຍິງເນາະ, ເຊິ່ງວ່າແກ້ງນີ້ຈະເປັນແກ້ງຈັ່ງໃດກໍຖ້າເບິ່ງເນາະ. ມີໂທລະສັບມາ. ຮັລໂຫຼ. ໂອເຄ ວັນນີ້ເຂົາເຈົ້າມາແລ້ວ. ເຊິ່ງວ່າແກ້ງນີ້ກໍຈະເປັນແກ້ງທີ່ແບບມີຄວາມເຮຮາ ຫຼືວ່າສີສັນອີ່ຫຍັງ, ເຂົາເຈົ້າມາຈັດເຕັມຫຼາຍ. ເຂົາຈັດເຕັມແລ້ວ ກູຂີ້ຄ້ານຖ້າເຂົາ ແລ້ວກໍເລີຍມາຍ່າງເລາະຄົນດຽວກ່ອນ ແລ້ວກໍເລີຍເປີດວລັອກຄົນດຽວ. ແລ້ວເບິ່ງເຂົາຍ່າງມາເນາະ, ຕອນນີ້ເຂົາຍ່າງມາແລ້ວແບບ ດຽວໆ ເບິ່ງ ໝູນກ້ອງ ໝູນກ້ອງ. ເນາະ ການແຕ່ງໂຕເຂົາເຈົ້າ ເຊິ່ງເຮັດໃຫ້ເຮົາຖ້າດົນແລ້ວ ເຊິ່ງເຂົາເຈົ້ານັດ 1 ໂມງ ແຕ່ຕອນນີ້ປະມານ 2 ໂມງ 2 ໂມງຕົງເປະເລີຍເນາະ. ເຂົາເຈົ້ານັດ 1 ໂມງ. ຫຼາຍຄົນ ຫຼາຍຄົນ ຫຼາຍຄົນ. ສົມທີ່ແຕ່ງດົນບໍ່ລະ? ແລ້ວສະຖານທີ່ແລກເຮົາຈະພາໄປໃສ? ໄປຫຼິ້ນອັນນີ້ ຈະຫຼິ້ນອັນນີ້ ເຂົາຂຶ້ນ ໄປຖ່າຍຮູບ. ສະຖານທີ່ແລກເຮົາຈະໄປຖ່າຍຮູບເນາະ, ເຮົາຈະໄປຖ່າຍຮູບຢູ່ທີ່ຫາດ ເຊິ່ງວ່າໄປສຳຫຼວດມາແລ້ວ ຫາດມັນຈະຢູ່ທາງຫຼັງ ທາງຫຼັງ. ແນະນຳວ່າກຸ່ມນີ້ແມ່ນກຸ່ມຫຍັງ? ນີ້ແນະນຳເນາະ ກຸ່ມນີ້ກຸ່ມຫຍັງ? ຢູເນສໂກ ກົງຍອດ. ດຽວໆ ເອົາໃໝ່. ຢູເນສໂກກົງຍອດ. ສີສັນແບບຍົດເຈນເຫເສີຍ. ໜຶ່ງ ສອງ ສາມ ສີ່ ບົນ ບົນຈ່າຍ. ໂອ້ ໄປແລ້ວ ເງິນໄປແລ້ວ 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 ເງິນໄປແລ້ວ. Yes ໂອເຄເນາະ ແຕ່ຕອນນີ້ພວກເຮົາຢູ່ທີ່ທະເລ ທະເລ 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 ເຫັນແຕ່ຫາດ ທະເລຢູ່ພຸ້ນ ໄກ ແລະມັນກໍອາດຈະມີລົມໜ້ອຍໜຶ່ງ ເພາະວ່າຕອນນີ້ໂຄດແດດເລີຍ. ຄວາມຮູ້ສຶກໄປຖ່າຍຮູບເມື່ອກີ້ເປັນຈັ່ງໃດ? ຮ້ອນແຮງ. ໄປຕາກ້ອງກໍເມື່ອຍໆ. ເອີ ນັ້ນແຫຼະ. ຕອນນີ້ເປັນເວລາຈັກໂມງ? ຕອນນີ້ຈັກໂມງ? ຈັກໂມງ? 3 ໂມງ 3 ໂມງ 25 ແດດທ່ຽງຟ້າເນາະ. ເຮົາມາຖ່າຍຮູບ ແຕ່ວ່າຖ່າຍຮູບກະໜ້າດຳກັນໄປລະດັບໜຶ່ງ. ສະພາບແຕ່ລະຄົນຮູ້ສຶກວ່າໂຄດເມື່ອຍເລີຍ. ຕາກ້ອງແມ່ງກໍເມື່ອຍຄືກັນແຫຼະ. ຄົນໄປຊື້ນ້ຳມາ. ເອີ ເອ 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 ອາລົມບໍ່ມີເລີຍ. ເອ ແຕ່ລະຄົນ ເອ ແບບເມື່ອຍ. ເອ ອຸ້ຍ ຂອບໃຈ. ເອ ໃຫ້ຕາກ້ອງ. ອັນນີ້ຄືໂຄລາ ເອົາເຊັນເຊີ ເອົາເຊັນເຊີ. ເຂົາບໍ່ໄດ້ຈ່າຍເງິນທີ່ຈະໂຄສະນາໃຫ້ເຮົາ. ເຢັນແຮງ. ອຸ້ຍ ແຂງເລີຍ ໜາວ. ອັນນີ້ເນາະ ຄື ມີເນາະ ຄືເປັນຄົນຖືເຄື່ອງ ກະເປົາຕ່າງໆໃຫ້ ໂດຍແກ້ງນີ້ເນາະ. ທຣິບໂຕນີ້ກະຈະເປັນແບບທຣິບ 2 ມື້ 1 ຄືນ ລືມບອກໄປ ມັນເປັນທຣິບ 2 ມື້ 1 ຄືນ. ມື້ທຳອິດເຮົາມາຖ່າຍຮູບຢູ່ຫາດ ແລະ ມື້ຕໍ່ໄປເຮົາຈະໄປຖ່າຍຮູບຢູ່ທີ່ ຢູ່ ເຮືອ ເຮືອຮົບ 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 ເຮົາກໍຈະໄປເບິ່ງເກາະແມ່ນບໍ່? ເອີ ໜ້າຈະເບິ່ງເກາະ ໄປເບິ່ງເກາະ ແລ້ວກໍຈະໄປເບິ່ງຖ້ຳ ຖ້ຳ ຖ້ຳ ຖ້ຳ. ໂອເຄ ອັນນີ້ເຮົາຈະມາຖ່າຍຄອນເຊັບ ຄອນເຊັບຕົ້ນໝາກພ້າວກັນ ໄປເລີຍ. ໂອເຄເນາະ ຫຼັງຈາກຖ່າຍຮູບເສັດກົກມະພ້າວແລ້ວ ແລ້ວບັດນີ້ເຮົາຈະມາຖ່າຍຮູບເສັດ 360 ອົງສາເນາະ. ອັນນີ້ຄືກ້ອງ 360 ອົງສາເນາະ. ແລ້ວບັດນີ້ເຮົາຈະມາຖ່າຍເສັດ 300 ເຮົາຈະໄປເຮັດຮູບໜ່ວຍໂລກ ແລ້ວກະຮູບ 300 ກັນ ວ່າມັນຈະງາມຫຼືບໍ່ເນາະ. ຖ້າເບິ່ງກັນ. ໂອເຄເນາະ ຕອນນີ້ພວກເຮົາມານັ່ງຊິວໆເພື່ອພັກຜ່ອນ ຫຼັງຈາກທີ່ຖ່າຍຮູບມາ ເບິ່ງ ກູຫຼິ້ນຄົນດຽວ ເບິ່ງຈາກຮູບເນາະ ນັ້ນແຫຼະ ພໍລະ ປະມານນີ້ເນາະ ເປັນຮູບຂອງແກ້ງຫຍັງເກາະ ບອກໄປ ຢູເນສໂກ ລະສີສັນແດບເຍືອດເຈນເທເຊີ. ເອົາ ແປ ແປ ແປ. ແປວ່າຢູເນສໂກຮັບຮອງວ່າເປັນມໍລະດົກໂລກທີ່ງາມທີ່ສຸດໃນໂລກ. ສະແດງວ່າເກົ່າແກ່. ຄົນທີ່ເກົ່າແກ່ເທົ່ານັ້ນທີ່ ເກົ່າແກ່ກວ່າໝູ່ມີຜູ້ນີ້ ບໍ່ ຕ້ອງແມ່ນ ຄົນທີ່ໂຕໃຫຍ່ກວ່າໝູ່. ເອົາ ໂຕໃຫຍ່ແຕ່ກໍຍັງນ້ອຍຢູ່. ໂຕໃຫຍ່ແຕ່ກໍຍັງນ້ອຍຢູ່. ອີ່ຫຍັງນ້ອຍ? ໃຈ. ອີ່ຫຍັງນ້ອຍ? ຂໍຂອບໃຈ ຂອບໃຈ ບໍ່ເຂົ້າໃຈ. ຕານ້ອຍ ຕານ້ອຍ. ຈຸບ ເຈີຫົວໃຈຂອງໃຜກໍບໍ່ຮູ້. ເນາະ ຊີວິດຄົນໂສດ ພວກເຮົາມາຍ່າງຢູ່ທີ່ແຄມທະເລ. ຂໍບອກເລີຍວ່າກຸ່ມນີ້ ເຂົາເຈົ້າວ່າຫຍັງເກາະ ເຂົາເຈົ້າວ່າສະໂລແກນໂສດ ໂສດ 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 ໂສດມານານ. ໂສດຈົນບໍ່ມີໃຜຢາກເອົາແລ້ວ. ເວລາຍ່າງເຮົາກໍຕ້ອງຈິນຕະນາການວ່າມີຄູ່ຍ່າງນຳເຮົາ. ນີ້ນະ ເບິ່ງ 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 ມີແຕ່ແຂນ ມີແຕ່ແຂນ ມີແຕ່ຄົນນີ້ ມີແຕ່ແຂນເນາະ. ຈິນຕະນາການສຳຄັນກວ່າຄວາມເຫງົາ. ເຮົາຕ້ອງຈິນຕະນາການໄວ້ ແລ້ວເພື່ອເຮົາຈະບໍ່ໄດ້ເຫງົາ. ເຖິງເຮົາຈະບໍ່ມີແຟນ ແຕ່ເຮົາກໍຍັງມີໝູ່. ໂອ້ ໂອເຄ ຕອນນີ້ເຮົາກໍຢູ່ກັບໜຸ່ມຄູ່ເຮົາເນາະ. Yo, yo. Yo, yeah, yeah. Sup guys, sup guys, sup guys. ຕອນນີ້ມາເຮັດຫຍັງ? ມາເຮັດຫຍັງ? ໂອ້ ມາເບິ່ງເຂົາຫຼິ້ນນ້ຳ. ຈັ່ງໃດ ເປັນຈັ່ງໃດ? ເກົາບໍ່ ເກົາບໍ່? ແລ້ວຄືວ່າໄປເຮັດນຳເຂົາ? ເກົາບໍ່? ແລ້ວຄືວ່າໄປເຮັດນຳເຂົາ? ຢ້ານນ້ຳ. ຕອນນີ້ເຮົານັ່ງຢູ່ຮ້ານຊິວໆເນາະ ເຊິ່ງວ່າມັນໂຄດແຊວເລີຍ. ເຮົາມາເຮັດຫຍັງ? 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 ກິນນ້ຳ. ມາກິນນ້ຳເນາະ ມາກິນນ້ຳ. ກິນນ້ຳຍອດເຂົ້າ. ນ້ຳຍອດເຂົ້າ ນ້ຳຍອດເຂົ້າ. ເຮົາຈະມາກິນຊິວໆເນາະ ແຄມທະເລ ນີ້ແຫຼະ ຊີວິດແບບຊິວ ຊີວິດຊາຍໂສດ ຍິງໂສດເນາະ ກໍຄືຊິວໆ. ບໍ່ໄດ້ບອກໃຫ້ທຸກຄົນໄດ້ຮູ້ເລີຍວ່າພວກເຮົາໂສດ ບໍ່ໄດ້ບອກເລີຍ. ນັ້ນແຫຼະ. ບໍ່ໄດ້ແນະນຳເລີຍແມ່ນບໍ່? ເຮົາບໍ່ໄດ້ແນະນຳຕົວເອງເລີຍວ່າເຮົາໂສດເນາະ. ນັ້ນແຫຼະ ບໍ່ໄດ້ໂສດ. ອັນນີ້ມີຜົວແລ້ວ. ນີ້ຄືປາຕີ້ປິດກ້ອງເລັກໆນ້ອຍໆຂອງມື້ທຳອິດເຮົາ. ມັນກໍຈະເປັນແບບຊິວໆໜ້ອຍໜຶ່ງ. ນີ້ກໍເປັນວັນເກີດ ຄັ້ງທ້າຍວັນເກີດຂອງເຈ້ເຮົາເນາະ. ເຢ້ ເດ 2 ເນາະ ຄືວ່າວັນນີ້ພວກເຮົາກຳລັງເດີນທາງທີ່ຈະໄປຂຶ້ນເຮືອ. ນັ້ນແຫຼະ. ກໍຄືວ່າມື້ນີ້ເຮົາຈະມີຄອນເຊັບໃນການໄປຖ່າຍຢູ່ເຮືອ ໃນຄອນເຊັບຊຸດ ສີຫຍັງ? ຊຸດສີຫຍັງ? ສີຂຽວ ສີຂຽວເນາະ. ແຕ່ວ່າຕາກ້ອງມັນຈະມາສີແບລັກແອນໄວຄືເກົ່າ. ໂອເຄ ມັນຈະມີເຮືອໂຕນີ້ຈະໄປຫຍັງເກາະ ໄປເບິ່ງເກາະ ແລ້ວກໍຈະໄປເບິ່ງຖ້ຳ. ໂອເຄເນາະ ການຂຶ້ນເຮືອຂອງເຮົາເກີດໄດ້ມີການຜິດພາດເກີດຂຶ້ນ ຄືວ່າມັນປ່ຽນບໍ່ໄດ້ ກໍເລີຍວ່າໄດ້ແຍກກັນສອງຄົນ ສອງຄົນ ສອງຄົນ ຂ້ອຍກັບວິນຫັ້ນນະ ໄດ້ແຍກກັນ. ແລ້ວບັດນີ້ໄດ້ແຍກກັນຈາກແກ້ງພວກນັ້ນຫັ້ນນະ. ແລ້ວບັດນີ້ແຜນກໍເລີຍອາດຈະປ່ຽນ. ອັນນີ້ກໍຄືທິກເກັດລາຄາ 250,000 ດົງ. ນັ້ນແຫຼະ ໃນການຂຶ້ນເຮືອທ່ຽວໃນຄັ້ງນີ້ ມັນກໍອາດຈະໄປສະຖານທີ່ຫຼາຍໆບ່ອນ ໄປເບິ່ງເກາະອີ່ຫຍັງກໍ ເບິ່ງເກາະອີ່ຫຍັງສັກຢ່າງ. ແຕ່ບັດນີ້ເຮົາກໍຈະພາເບິ່ງອິນເສີດໝູ່ໄປກ່ອນ ຊາໆ. ດນີ້ມັນກະລວມທຸກຢ່າງເນາະ ເພາະວ່າເປັນຄ່າເຮືອແດ່ ຄ່າມາເບິ່ງຖ້ຳແດ່ ມັນເປັນທິກເກັດລວມ ວ່າແຕ່ລະຄົນຈະຊື້ທິກເກັດແນວໃດ ມັນມີຫຼາຍແບບ ແຕ່ວ່າແບບໂຕນີ້ກະເປັນທິກເກັດລາຄາລວມ. ການມາກັບທົວນີ້ມັນແບບ ເຮົາບໍ່ເຫັນໃນສິ່ງທີ່ເຮົາຢາກເຫັນນະ ແລ້ວມັນກະ ຖ້າທຸກຄົນມັກກະໄປແນວໜຶ່ງເນາະ ແຕ່ວ່າອັນນີ້ເຮົາມາສະໄຕແຣນດອມຕ່າງໆ ເຮົາຄືແບບ ມາຈັ່ງຊີ້ມັນແປກໆຫັ້ນນະ ມັນບໍ່ມ່ວນ ມັນເຊິ່ງເລິງເຊິ່ງເລິງ. ສຳລັບຄົນມາກັບຄອບຄົວກະມາຈັ່ງຊີ້ກະໄດ້ ແນະນຳມາກັບທົວ. ໂອເຄ ວັນນີ້ເຮົາຈະເຂົ້າໄປໃນຖ້ຳເນາະ ແສງມັນອາດຈະມືດໆໜ້ອຍໜຶ່ງ ແຕ່ກະອາດຈະໄດ້ຢູ່. ຕອນນີ້ອອກມາແລ້ວ ບໍ່ໄຫວ ຢູ່ໃນບໍ່ໄດ້ ອາກາດແອບເອົ້າໂພດ ເໝັນຕຸໆນຳ. ອອກມານັ່ງຖ້າ ເຮົາຈະໄປບ່ອນອື່ນຕໍ່ ເພາະວ່າບໍ່ຮູ້ວ່າບ່ອນອື່ນຈະເປັນອີ່ຫຍັງແດ່. ເຮົາກະຈະມາບອກວ່າ ຂາປັ້ນ ຂາປັ້ນ ມຶງຟັງກູນີ້ ຂາກູປັ້ນ ຂາມຶງປັ້ນ ເຮົາຈະມາບອກວ່າ ຖ້າຢາກຈະມານີ້ນະ ມີເງິນ ກໍຕ້ອງມີເງິນ ໄອ້ສັດເອີຍ ມານີ້ ຕ້ອງດຸຍ່າງ ແລ້ວກໍກຽມກ້າມຂາມາພັກຜ່ອນດີໆ ເນາະ. ຕອນນີ້ມີຄົນໂທມາ ພວກແກັງນັ້ນແຫຼະ ສັນຍານເນັດໂຄດເຫ້ຍເລີຍຢູ່ນີ້. ຈີ ຮັລໂຫຼ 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 ສັນຍານບໍ່ມີເລີຍ ໄອ້ເຫ້ຍ ສັນຍານໂທລະສັບບໍ່ມີ ໂທມາໄດ້ຈັ່ງໃດ? ເນັດໂຕຈີເລີຍເດ້ເຮີ້ຍ. ທຣິບເຮືອນີ້ລົ້ມລະລາຍ. ເຮົາໄປຖ່າຍຢູ່ທ່າເຮືອອີກກໍໄດ້. ບັດຊິກັບເຮົາລົງເຮືອແລ້ວເຮົາຖ່າຍຢູ່ໜ້າທ່າເຮືອ. ຖ່າຍຢູ່ທ່າເຮືອ. ໜ້າເຮືອ. ຄິດພາບໄວ້ສຳລັບດິບດີ ໂຄດງາມເລີຍ. ເຕັມເລີຍ. ພັງ ພັງ. ເນາະ ຊິວ ຊິວ ໂອເຄເນາະ ບັດນີ້ເຮົາກໍຕ້ອງໄດ້ຈາກກັນອີກແລ້ວ ໄປຂຶ້ນເຮືອໄຫວມັນເນາະ. ໂອເຄເນາະ ບັດນີ້ເຮົາກໍໄດ້ຈາກກັນ ຈ້າ ແລ້ວເຈີກັນ ເຈີກັນທ່າເຮືອເນາະ. ໂອເຄ ແລະ ທາງຫຼັງເຮົານີ້ຄືສັນຍະລັກຂອງຮາລອງເບ້ເນາະ ຖືວ່າເປັນຮູບໄກ່ ໄກ່ບໍ່ ເຮົາຫຍັງຕ້ອງ ມັນເປັນໂຕຫຍັງຕ້ອງ ມັນເປັນໂຕໄກ່ ນັ້ນແຫຼະ ເປັນສັນຍະລັກຂອງຮາລອງເບ້ເນາະ. ມານີ້ກໍຕ້ອງໄດ້ມາເບິ່ງມັນ ມັນເປັນໄກ່ຄືຈູບໆກັນນີ້ແຫຼະ. ວັນນີ້ເຮົາກໍໄປລະ ມັນກໍຊິຫຼຸດໄປລະ. ຖ້າຢາກມາຊິວໆອີ່ຫຼີນະ ແນະນຳໃຫ້ມາແບບພັກຢູ່ອັນເຮືອ ແບບວ່າເຮືອໂຮງແຮມຫັ້ນນະ ເປັນເຮືອໂຮງແຮມລະດັບສາມວົງສາມດາວ ອີ່ຫຍັງປະມານນີ້ກໍມີເນາະ. ແລ້ວກໍຈະມີລະດັບຫ້າດາວແລ້ວ ມັນຈະເປັນເຮືອ ເປັນໂຮງແຮມ. ຖ້າໃຜຢາກຊິວອີ່ຫຼີໄດ໋ ເພາະວ່າບັນຍາກາດມັນໂຄດຊິວເລີຍ. ຈາກນັ້ນເຮົາກໍກັບແລ້ວ ຫຼືວ່າໄປນັ່ງເຮືອໜ້ອຍດຽວນັ້ນ ໄປເຫັນ ໄປເບິ່ງໃນຖ້ຳເນາະ ສະຫຼຸບວ່າໄປຖ້ຳ ໄປເບິ່ງອັນເອກະລັກຂອງຮາລົງເບ້ ແລ້ວກໍຂີ່ອ້ອມກັບມາຄືເທົ່ານັ້ນແຫຼະ 250,000 ດົງເນາະ. ໂອເຄເນາະ ເປັນຈັ່ງໃດກັບວລັອກຂອງເຮົາໃນທຣິບນີ້ 2 ມື້ 1 ຄືນເນາະ ແຕ່ວ່າມາກັບໂຮງຮຽນ ແລ້ວກະມາກັບໄກ ມີໄກນຳພາຫຍັງຕ່າງໆ ແຕ່ວ່າເຮົາມາກັບໄກ ມາກັບທົວ ເຮົາບໍ່ໄດ້ໄປຕາມພາສາຂອງເຮົາ ຄືບໍ່ໄດ້ຄືວລັອກດານັງ ຫຼືອີ່ຫຍັງຫັ້ນນະ. ມັນເປັນແບບຖືກຄວບຄຸມໄວ້ແລ້ວ ເຮົາຈະລົວອີ່ຫຍັງ ຫຼືໄປໃສອີ່ຫຍັງມາຍາກ ມັນກໍຈະອອກມາປະມານເປັນແນວວລັອກປະມານພວກນີ້. ກະຖ້າບໍ່ມ່ວນກັນຈັ່ງໃດກະຄອມເມັນລົງມາໄດ້ວ່າຂາດອີ່ຫຍັງແດ່ ແຕ່ວ່າເປັນວລັອກມາກັບໄກເນາະ ແລ້ວກໍເປັນປະສົບການຄັ້ງແລກ ແລ້ວກະຄັ້ງແລກເຮົາ ແລະ ຄັ້ງທີສອງອາດຈະບໍ່ມີອີກແລ້ວ ມາກັບໄກກັບທົວຈັ່ງຊີ້ ເພາະວ່າຖ້າຈະໄປອີ່ຫຍັງເລີຍນະ ຈ້າງແຕ່ຄົນແປພາສາດີກວ່າ. ໂອເຄ ເປັນຈັ່ງໃດເນາະ ເຈີກັນວລັອກຕໍ່ໄປວ່າເຮົາຈະໄປທ່ຽວໃສເນາະ. ເຈີກັນຄລິບຕໍ່ໄປ.